ຕາຢ້ານໂພດ ເຫຼືອແຕ່ພວກເຮົານະ. ເຮົາກໍບໍ່ຮູ້ວ່າທາງລົງໄປໃສນະ ອາດຈະເປັນທາງລົງທີ່ວ່າລົງໄປລຸ່ມພູແລ້ວເນາະ ຫຼືວ່າ ດຽວພາທຸກຄົນຍ່າງໄປເບິ່ງນຳກັນເນາະວ່າມັນແມ່ນຫຍັງ. ສະບາຍດີ. ບາຍບາຍ. ໄປກັນ. ໂອ້ ສະບາຍດີພໍ່. ອັນໃດເກາະ? ກ່ອນເຕັມທະຫານນີ້ເນາະ. ສະບາຍດີທຸກໆຄົນ, ມື້ນີ້ກໍເປັນມື້ທີສອງທີ່ວ່າພວກເຮົາຢູ່ຜົ້ງສາລີນັ້ນເອງ. ແຕ່ກໍຍັງຮູ້ສຶກວ່າມື້ນີ້ກໍເປັນມື້ທີ່ມີໝອກຄຶ້ມທົ່ວທ້ອງຟ້າຄືເກົ່າເນາະ. ມື້ນີ້ເຮົາຊິພາທຸກຄົນໄປທ່ຽວຫຼາຍໆຈຸດທີ່ວ່າຊິພາໄປມື້ນີ້, ແຕ່ວ່າເປົ້າໝາຍແລກໆນີ້ເຮົາຊິຂຶ້ນພູຟ້າເນາະ, ເຊິ່ງເປັນຈຸດທີ່ວ່າຜູ້ຄົນທີ່ມາຜົ້ງສາລີກໍເປັນເປົ້າໝາຍຫຼັກໆຂອງແຕ່ລະຄົນເນາະ, ທີ່ວ່າເປັນນັກທ່ອງທ່ຽວມາປະມານນີ້ ເປັນແບັກແພັກເກີ ເປັນນັກທ່ອງທ່ຽວຕາມວິຖີຊີວິດຂອງຊຸມຊົນປະມານນີ້. ກໍຮູ້ສຶກວ່າແຂວງຜົ້ງສາລີນີ້ກໍເປັນແຂວງໜຶ່ງທີ່ສາມາດຕອບໂຈດໃຫ້ທຸກຄົນໄດ້ເນາະ. ເສັ້ນທາງທີ່ວ່າພວກເຮົາຂຶ້ນໄປນີ້ກໍເປັນເສັ້ນທາງທີ່ວ່າຊິຂຶ້ນໄປພູຟ້ານັ້ນເອງ, ເປັນເສົາຫຼັກເມືອງຂອງແຂວງຜົ້ງສາລີ. ກໍຮູ້ສຶກວ່າເສັ້ນທາງກໍຄ່ອນຂ້າງວ່ານ້ອຍເນາະ, ແຕ່ກໍພໍຂຶ້ນໄດ້ກັບອາກາດແບບນີ້. ມັນຊິຢູ່ເທິງຍອດພູເນາະ, ເພາະວ່າຊ່ວງນີ້ເປັນຊ່ວງທີ່ວ່າມີໝອກຫຼາຍ ກໍເຮັດໃຫ້ຖະໜົນຫົນທາງທີ່ວ່າເຮົາຂຶ້ນໄປຄ່ອນຂ້າງວ່າຍາກລຳບາກໜ້ອຍໜຶ່ງ. ແຕ່ວ່າບາງຈຸດ ມັນຊິເປັນບາງຈຸດທີ່ວ່າບ່ອນທີ່ເຮົາຂຶ້ນໄປນີ້ກໍໝອກກໍບໍ່ໄດ້ຕັດປານໃດເນາະ, ເພາະວ່າຢູ່ເທິງພູນີ້ຊິບໍ່ມີຫຍັງບັງ ແລ້ວໝອກມັນຊິເຂົ້າມາໄດ້ງ່າຍ. ມີໃສ່ຄໍອີກ ຄໍອີກຫວາ? ມັນອັນນ່າ ມັນເປັນຕາຢ້ານໂພດ ເຫຼືອແຕ່ພວກເຮົານະ. ນີ້ເນາະ ເປັນຈຸດທີ່ວ່າພວກເຮົາໃຊ້ເດີນທາງກັນ. ຈຸດນີ້ເປັນຈຸດທີ່ວ່າເຮົາຄິດວ່າຊິກາງເຕັນມື້ຄືນນີ້ ກໍເລີຍບໍ່ໄດ້ກາງເນາະ, ແລ້ວເຮົາກໍໄດ້ໄປນອນບ້ານພັກ. ແລ້ວເຮົາຊິພາເບິ່ງເນາະວ່າ ອັນນີ້ເປັນແຜນວາດການທ່ອງທ່ຽວຂອງພູຟ້າເນາະ. ມັນກໍຊິມີ ນີ້ ຈຸດທີ່ເຮົາຢູ່ນີ້ກ່ອນນີ້ ເປັນຈຸດຂາຍປີ້. ຄາດວ່າທາງນັ້ນຊິເປັນທາງຍ່າງຂຶ້ນ ແຕ່ວ່າທາງນີ້ຊິເປັນທາງລົດຂຶ້ນ. ແລ້ວກໍມັນຊິມີບ່ອນສະຖານທີ່ພັກຜ່ອນ. ໂອ້ຍ ສະແດງວ່າຂຶ້ນໄປເທິງຍັງມີບ່ອນຂາຍເຄື່ອງ ຮ້ານອາຫານກິນດື່ມຢູ່. ຄັນວ່າຂີ່ໄປກໍຊິເຈີຕົ້ນໄມ້ສັກສິດ ເອີ້ນ ຫຼືວ່າຕົ້ນຜູ້ ຢູ່ບໍລິເວນດ້ານຊ້າຍມືເນາະ ທີ່ວ່າເຮົາຂີ່ລົດໄປ. ທາງເທິງສຸດກໍຊິເປັນຈຸດຊົມວິວເນາະ, ຊິມີຈຸດຊົມວິວໃຫ້ ແລ້ວກໍມີພູທາດ ແລ້ວກໍພະເຈົ້າພູຟ້າ ມີພະເຈົ້າພູຟ້າ ແລ້ວກໍມີພະທາດຢູ່ເທິງຫັ້ນ ທີ່ວ່າເຮົາຊິໄປໃນມື້ນີ້ນີ້ເນາະ. ມີຄວາມ ຈາກທາງຫຼວງຈົນຮອດສຸດທາງມີ 1,790 ແມັດ ແຕ່ວ່າທາງຍ່າງນີ້ 1,000 ບາງປ້າຍເຂົາ ແຕ່ວ່າຍ່າງນີ້ມີແຕ່ 599 ແມັດໜຶ່ງເດ້. ເອີເນາະ ທາງລົດ ໂອ້ ທາງລົດມັນຕ້ອງໄດ້ໃຊ້ແບບ ບໍ່ຢາກໃຫ້ມັນສັ້ນເກີນໄປນະ, ເຮົາຕ້ອງແບບເຮັດໃຫ້ມັນຍາວ ແລ້ວກໍໄດ້ອ້ອມໄປຕາມພູ. ແຕ່ວ່າທາງຍ່າງນີ້ເຮົາແບບຍ່າງສັດຂຶ້ນໄປເລີຍ ໄລຍະມັນເລີຍໃກ້ກວ່າ. ຂັ້ນໄດມີຢູ່ 431 ຂັ້ນ. 431 ຂັ້ນເນາະ. ແມ່ນແລ້ວ. ຈຸດພັກຜ່ອນ ແລະ ກິນດື່ມພູທາດຕາມທາງລົດ 570 ແມັດ. ເອົາເນາະ ແລ້ວເຮົາຈຶ່ງໄປເຈີກັນຢູ່ເທິງເນາະ ວ່າມັນຊິເປັນຈັ່ງໃດ. ທາງນີ້ກໍຊິເປັນຮ້ານຂາຍເຄື່ອງ ແລ້ວກໍຈຸດທີ່ວ່າເຮົາຕ້ອງຈ່າຍເງິນຄ່າເຂົ້າປີ້ເນາະ. ລາຄາກໍບໍ່ແພງເນາະ 3,000 ກີບຕໍ່ຄົນ ແລ້ວກໍມີຄ່າລົດພ້ອມ 5,000 ກີບ. ນີ້ເນາະ ທາງຂຶ້ນເນາະ ຊິເປັນປະມານນີ້ເນາະ. ດຽວເຮົາຊິຂຶ້ນໄປຖ່າຍໜ້ອຍໜຶ່ງ ແຕ່ວ່າເຮົາຊິບໍ່ຍ່າງຂຶ້ນເດີທຸກຄົນເດີ ເຮົາຊິຂີ່ລົດຂຶ້ນ. ນີ້ຊິເປັນປະມານນີ້ໄປ ແຕ່ວ່າທາງເທິງນີ້ຊິມີໝອກຕະຫຼອດເລີຍ. ທາງເທິງນີ້ຊິມີໝອກຕະຫຼອດເລີຍ ເພາະວ່າມັນຢູ່ຈຸດແບບສູງເລີຍ ຢູ່ແບບເທິງພູເລີຍ. ເຖິງຊິເປັນຍາມແບບ ເຖິງຊິບໍ່ແມ່ນຍາມໜາວ ມັນກໍໜ້າຈະມີໝອກເນາະ, ແຕ່ວ່າຍາມນີ້ເປັນຍາມໜາວແດ່ ແລ້ວກະບວກກັບໝອກແດ່ ແຖວນີ້ນີ້ຄຶ້ມໝົດເລີຍ. ແຕ່ວ່າລົງໄປລຸ່ມຫັ້ນບາງທີກໍບໍ່ມີເນາະ ແຕ່ວ່າຂຶ້ນມານີ້ນີ້ມີຕະຫຼອດເລີຍ. ນີ້ແຫຼະເນາະ ຄືຈັ່ງໃດເຮົາຊິນອນນີ້ ເພາະວ່າມັນວັງເວງ. ໜຶ່ງວັງເວງ ສອງກໍຄືຢ້ານໜາວຕາຍນັ້ນເອງ. ແລ້ວກະຈຸດນີ້ເປັນຈຸດທີ່ວ່າຫຼາຍໆຄົນເຂົາເຈົ້າກໍມາແວ່ກາງເຕັນເນາະ, ແຕ່ວ່າຄືຊິບໍ່ມີບັນຫາຫຍັງດອກ ເພິ່ນວ່າບໍ່ເຄີຍມີຫຍັງເກີດຂຶ້ນ ກໍເລີຍວ່າໜ້າຈະໄດ້ຢູ່. ເອົາ ໄປເຈີກັນຢູ່ເທິງບາດດຽວ. ຕອນນີ້ເຮົາໄດ້ມາຮອດທີ່ບໍລິເວນທາງເທິງນີ້ແລ້ວເນາະ, ເປັນຈຸດທີ່ເປັນເສົາຫຼັກເມືອງ ຫຼືວ່າພະທາດພູຟ້ານັ້ນເອງເນາະ. ນີ້ຊິຂຶ້ນກັບບ້ານພູຟ້າ ແລ້ວກໍເອີ້ນວ່າພູທາດພູຟ້າ. ແຕ່ວ່າໃນຊ່ວງນີ້ນີ້ເປັນເວລາໃນຊ່ວງສວຍໆລະ ກໍຄ່ອນຂ້າງວ່າໝອກຍັງເຕັມຢູ່ ໜ້າຈະຈຸດຊົມວິວໜ້າຈະບໍ່ເຫັນມື້ນີ້. ແລ້ວກໍເຂົ້າມານີ້ຊິເຈີພະປະຈຳວັນເກີດ ແລ້ວກະທາດສັກສິດທີ່ວ່າເປັນມິ່ງຂວັນ ມິ່ງຂວັນຂອງປະຊາຊົນຂອງຜົ້ງສາລີເນາະ. ຢູ່ບໍລິເວນເທິງນີ້ເຂົາເຈົ້າບໍ່ໃຫ້ກາງເຕັນເດີ ແລ້ວກະຫ້າມຕັດໄມ້ ຫ້າມເຮັດແນວບໍ່ດີເນາະ ແລ້ວກະຫ້າມລ່າສັດ ປະມານນີ້. ບໍລິເວນນີ້ກະຫຼາຍໆຄົນກັບນັກທ່ອງທ່ຽວເຂົາເຈົ້າກະ ຄັນວ່າມາຜົ້ງສາລີເຂົາເຈົ້າກະຂຶ້ນມານີ້ທຸກຄົນເລີຍ. ຄັນວ່າບໍ່ມາກະສ່ຳບໍ່ວ່າ ມາບໍ່ຮອດ. ສ່ຳມາບໍ່ຮອດແຫຼະ ຄັນວ່າບໍ່ມານີ້ ຕ້ອງມາຖ່າຍຮູບ ມາເບິ່ງມາຊົມບັນຍາກາດ. ນີ້ ທາງນີ້ກະຊິມີພະອົງໃຫຍ່ເນາະ ເປັນແບບນີ້ ພະທາດກະຊິນະເປັນແບບນີ້. ຄັນວ່າເຮົາຢູ່ລຸ່ມພຸ້ນ ເຮົາແນມຂຶ້ນເບິ່ງຂຶ້ນມາເທິງ ເຮົາເຫັນເດ້ທຸກຄົນ. ເຮົາເຫັນເຂົາເຈົ້າໄຕ້ໄຟໃສ່ຈອມພູທາດ ແລ້ວກະມັນຢູ່ຈຸດສູງເດ້ ເປັນຢູ່ຈຸດສູງ ແລ້ວກະຢູ່ປະມານໃຈກາງເມືອງຂອງຜົ້ງສາລີເລີຍ ຫຼືວ່າເອີ້ນອີກຊື່ໜຶ່ງຂອງພະທາດພູຟ້າກໍຄືເສົາຫຼັກເມືອງນັ້ນເອງເນາະ ຂອງຜົ້ງສາລີ. ຄັນທຽບກັບຢູ່ອຸດົມໄຊກໍມີຄືກັນ ຂອງອ້າຍທິວ ເຂົາເຈົ້ານັ້ນກໍເປັນເອີ້ນວ່າພູທາດເນາະ. ນີ້ ຈຸດນີ້ເປັນຈຸດຊົມວິວ ແຕ່ວ່າບໍ່ມີວິວຫຍັງເລີຍ ມັນໝອກໝົດແລ້ວທຸກຄົນ. ຢູ່ລຸ່ມກໍຄືຊິບໍ່ເຫັນກັນຄືກັນ ຢູ່ເທິງນີ້ກໍຊິເປັນປະມານນີ້ແຫຼະເນາະ. ອ່ະ ດຽວພາກັນໄປເຈີຢູ່ສວນຊາຕໍ່ໄປເນາະ. ປະມານນີ້ແຫຼະ ເຮົາກໍຊິມາ ເດ້ໆ ອັນນີ້ກ່ອນ ສະຖານທີ່ຊົມວິວພູຟ້າ ການກໍ່ສ້າງເລີ່ມວັນທີ 3 ເດືອນ 5 2019 ສ້າງສຳເລັດວັນທີ 23 ເດືອນ 6 2019 ມູນຄ່າກໍ່ສ້າງລວມເຖິງ 130 ໜ່ວຍສິບ ຮ້ອຍ ພັນ ໝື່ນ ແສນ ໜ່ວຍສິບ ຮ້ອຍ ພັນ ໝື່ນ ແສນ ລ້ານ 130 ລ້ານ ປະມານໄລ່ເສດໆເນາະ ປະມານ 130 ລ້ານປາຍໜ້ອຍໜຶ່ງເນາະ. ແລ້ວກະໃນນັ້ນກະມີການສົມທົບທຶນຂອງແຂວງປະມານ 70 ລ້ານ ແລ້ວກະຊິມີຄົນທີ່ວ່າມາບໍລິຈາກເນາະ ຫຼືວ່າເຈົ້າສັດທາໃຫຍ່ນັ້ນເອງເນາະ ມາຮ່ວມກັນບູລະນະພູທາດນີ້ຂຶ້ນເນາະ. ຢູ່ບໍລິເວນຂ້າງໆນີ້ມີທາງລົງໄປທາງນີ້ ເຮົາກໍບໍ່ຮູ້ວ່າທາງລົງໄປໃສນະ ອາດຈະເປັນທາງລົງທີ່ວ່າລົງໄປລຸ່ມພູແລ້ວເນາະ ຫຼືວ່າ ດຽວພາທຸກຄົນຍ່າງໄປເບິ່ງນຳກັນເນາະວ່າມັນແມ່ນຫຍັງ. ເບິ່ງນີ້ກະຄ່ອນຂ້າງວ່າບໍ່ມີນັກທ່ອງທ່ຽວ. ໂອ້ ນົກ ສັດປ່ານີ້ອຸດົມ ວ້າ ນົກບັກຫຼາຍໆທຸກຄົນ. ວ້າ ນົກຫຼາຍແທ້ຫຼາຍວ່າ ອຸດົມສົມບູນຂອງແທ້ເລີຍອັນນີ້. ອຸ້ຍ ປາດໂທ້ ດຽວຄ່ອຍໆ ດຽວຊິພາທຸກຄົນຄ່ອຍໆໄປເດີ ຊິພາທຸກຄົນໄປເບິ່ງນົກ. ໂອ້ຍ ຢູ່ໃກ້ໆເຮົາກໍມີ ພຸ້ນນະ. ປ້າ ນົກຫຼາຍແທ້ຫຼາຍວ່າ ຄວາມອຸດົມສົມບູນຂອງວັດ. ເບິ່ງ ເຫັນບໍ່ທຸກຄົນ ທາງໜ້າກໍມີໂຕໜຶ່ງຢູ່ນີ້ ຢູ່ແຖວນີ້. ເບິ່ງນີ້ຄ່ອນຂ້າງວ່າເກົ່າເລີຍ ຄ່ອນຂ້າງວ່າບໍ່ມີຄົນມາປານໃດ ເພາະວ່າແຖວນີ້ເປັນຊ່ວງໂຄວິດເນາະ ແລ້ວກໍເຂົາເຈົ້າບໍ່ຄ່ອຍໃຫ້ເປີດ ຫຼັງໆກໍເລີ່ມເປີດ. ນົກ ພຸ້ນນະ ພຸ້ນນະ ນົກ ປານອັນນັ້ນເລີຍເນາະ ປານເມືອງລັບແລເລີຍທຸກຄົນ ເປັນແນວນີ້. ນີ້ ແຖວນີ້ກໍຊິມີບ່ອນນັ່ງພັກເນາະ. ອ້າໂທ້ ພິລຶກຂະໜາດສັດປ່າ. ແຖວນີ້ກໍໜ້າຈະເປັນບ່ອນນັ່ງພັກຄືກັນ ແລ້ວກໍຊິເປັນທາງລົງ ທຸກໆທາງລົງກໍຊິມີບ່ອນພັກເນາະ ຢູ່ທາງລຸ່ມກໍຊິມີບ່ອນພັກຄືກັນ. ເອົາ ປະມານນີ້ແຫຼະເນາະ ພູຟ້າເນາະ ດຽວເຮົາໄປເຈີກັນທີ່ສວນຊາ ວັນນີ້ໄປແທ້ໆລະ. ປານເມືອງລັບແລເລີຍ. ນັ້ນກໍເປັນພາບບັນຍາກາດລວມໆເນາະ ທີ່ວ່າພວກເຮົາໄດ້ຂຶ້ນໄປເທິງພູ ແລ້ວເຮົາກໍໄດ້ຖ່າຍບັນຍາກາດອ້ອມຂ້າງໃຫ້ທຸກຄົນໄດ້ເບິ່ງນຳກັນ. ໃນເປົ້າໝາຍຕໍ່ໄປນີ້ ພວກເຮົາຕັ້ງໃຈວ່າຊິໄປສວນຊາ 400 ປີນັ້ນເອງເນາະ. ຜູ້ຄົນທີ່ວ່າເຂົ້າມາກໍຮູ້ສຶກວ່າ ຕອງຈຸດນີ້ກໍເປັນອີກຈຸດໜຶ່ງທີ່ວ່າເປັນຈຸດເດັ່ນໃຫ້ກັບແຂວງຜົ້ງສາລີ. ນອກ ຮອງມາຈາກການໃຊ້ຊີວິດ ແລ້ວກະມານີ້ກະຊິເປັນສວນຊາ ຍອດພູຟ້າ ປະມານນີ້ລະເນາະ. ແຕ່ວ່າພວກເຮົາຕັ້ງໃຈໄປນີ້ ເຮົາກະບໍ່ໄດ້ຂີ່ລົດໄປເລີຍໆໄປເນາະ. ພວກເຮົາກະໄດ້ຕັ້ງໃຈວ່າຂີ່ລົດຜ່ານໄປ ແລ້ວກະແວ່ຊົມ ແວ່ພັກຖ່າຍຮູບແຕ່ລະຈຸດເນາະ. ເຮົາກະຄ່ອຍໆໄປ. ການໃຊ້ຊີວິດແບບນີ້ກະຮູ້ສຶກວ່າມັນຄຸ້ມຄ່າຫຼາຍເນາະ. ເພາະວ່າພວກເຮົາບໍ່ໄດ້ຕັ້ງໃຈວ່າຊິເລັ່ງ ຊິຮີບ ຊິດ່ວນໄປໃສ. ເຫັນບ່ອນໃດມັນງາມ ເປັນຕາຖ່າຍຮູບ ພວກເຮົາກໍໄດ້ແວະຖ່າຍຮູບ ແລ້ວກະຊົມບັນຍາກາດກ່ອນເລັກໆນ້ອຍໆແລ້ວ ຈຶ່ງໄປຂີ່ລົດໄປເດີນທາງໄປຕໍ່ເນາະ. ຢູ່ຈຸດນີ້ເນາະ ພວກເຮົາເນາະ ພວກເຮົາກະເຮັດໄດ້ສະດຸດຕາກັບຕົ້ນໄມ້ຕົ້ນນີ້ ເຫັນວິວງາມໆ ພວກເຮົາກະໄດ້ເລີຍແວ່ຖ່າຍຮູບເລັກໆນ້ອຍໆ ແລ້ວກໍຈຶ່ງເດີນທາງໄປຕໍ່. ຈາກນັ້ນເນາະ ເຮົາກໍໄດ້ໄປສະດຸດຕາອີກຈຸດໜຶ່ງ ກໍຄືເປັນຈຸດທີ່ວ່າເປັນໝູ່ບ້ານແຫ່ງໜຶ່ງເນາະ ຄ່ອນຂ້າງວ່າຢາກມາທ່ຽວຊົມ ຢາກຍ່າງເລາະຊົມບ້ານຂະໜາດ ແຕ່ວ່າພວກເຮົາບໍ່ມີໂອກາດເນາະ ເພາະວ່າມາຫຼາຍໆ ມາກັບກັນ ມານຳກັນຫຼາຍໆຄົນ. ພາກັນຂີ່ ໂອ້ ໜ້າຈະຜູ້ອັນມ້າງເຮືອນ ປຸກເຮືອນ ສະບາຍດີ ສະບາຍດີ ໂອ້ ພາກັນ ສະບາຍດີ ບາຍບາຍ ບາຍບາຍ ໂອເຄ ນັ່ງຜິງໄຟກັນ ໂອ້ ໂອ້ ຂະໜາດນະພໍ່ ສະບາຍດີພໍ່ ອັນມັນຄັບແຄບນະ ເພິ່ນກໍເລີຍຈົກແບບນີ້ ຄັກໆໆ ໂຄດອົບອຸ່ນເລີຍທຸກຄົນ ເຮືອນຫຼັງນີ້ຄລາສສິກຂະໜາດເລີຍ ໜ້າຜູ້ສາວງາມ ງາມເນາະ ງາມ. ນີ້ກໍເປັນພາບມຸມສູງເນາະ ທີ່ວ່າພວກເຮົາໄດ້ຢາກຖ່າຍໃຫ້ທຸກຄົນເບິ່ງບັນຍາກາດບ້ານທີ່ເຮົາໄດ້ຜ່ານມາເນາະ ແຕ່ວ່າເຮົາກໍບໍ່ສາມາດບິນຂຶ້ນສູງປານໃດ ເພາະວ່າໝອກມັນໜາຫຼາຍ. ຄັນວ່າເປັນແບບນີ້ ໝອກມັນຊິເຂົ້າໄປໃນໂຕໂດນ ກໍຊິເຮັດໃຫ້ໂຕໂດນເປ່ເພເສຍຫາຍໄດ້ເນາະ. ພວກເຮົາກໍເລີຍວ່າບໍ່ບິນສູງຂຶ້ນຫຼາຍ ຄັນບິນສູງໄປຫຼາຍກວ່ານີ້ກໍຊິບໍ່ເຫັນບັນຍາກາດນັ້ນລຸ່ມ. ກໍຄ່ອນຂ້າງວ່າໜ້າສົນໃຈເລີຍເນາະ ບ້ານນີ້ເນາະ. ນີ້ເນາະ ພວກເຮົາກໍໄດ້ເດີນທາງມາຮອດທີ່ສວນຊາ 400 ປີແລ້ວ. ມັນກໍຊິມີທາງຂຶ້ນໄປທາງເທິງພຸ້ນ ແລ້ວກໍທາງນີ້ກໍຊິມີວິວໃຫ້ທຸກຄົນເຂົ້າມາເບິ່ງມາຊົມ. ມື້ນີ້ເຮົາຊິກາງເຕັນຢູ່ບໍລິເວນແຖວໆນີ້ແຫຼະເນາະ ແຕ່ວ່າບໍ່ຮູ້ຊິກາງຈຸດໃດເທື່ອ ແລ້ວເຮົາຈຶ່ງໄປຊອກນຳຫຼັງ. ດຽວເຮົາຊິພາທຸກຄົນຂຶ້ນໄປບໍລິເວນທາງເທິງກັນເນາະ ແລ້ວມັນຊິເປັນຈັ່ງໃດກໍຖ້າຕິດຕາມຕໍ່ໄປເດີ. ໄອ້ເທວຖ່າຍຮູບຢູ່. ບ່ອນນີ້ເປັນອັນເຂົາເຈົ້າ ບ່ອນໃຫ້ເຂົາເຈົ້າມາເຊັກອິນ ມາຖ່າຍຮູບ ເປັນສວນຊາ 400 ປີ ເມືອງຜົ້ງສາລີ. ຜົ້ງສາລີມື້ນີ້ ບ້ານລຸງຈິວ. ບ້ານຫຍັງເກາະ? ລຸງຈິງ. ບ້ານລຸງຈິງ ລຸງຈິງ ລຸງຈິງ. ແນ່ ໄປຖາມທາງนู้ນໄປ. ນີ້ເນາະ ເຮົາມາຈອດຮອດບ່ອນຈອດລົດນີ້ ເຂົາເຈົ້າກໍຊິມີຂຽນບອກ ມີປະມານເຈັດຈຸດນີ້ແຫຼະເນາະ ທີ່ວ່າເຂົາເຈົ້າໃຫ້ເບິ່ງ. ຈຸດ A ກໍເປັນລານຈອດລົດເນາະ, ຈຸດ B ຊິເປັນຈຸດຊົມວິວ, ຈຸດ C ຊິເປັນວັດບ້ານລຸງຈິງ ແລ້ວກໍຈຸດ D ເປັນໂຮງຂົ້ວຊາ. ຫຼັງຈາກນັ້ນກໍຍ່າງໄປອີກໜ້ອຍໜຶ່ງກໍຊິໄປເຈີຈຸດ E ເນາະ ທີ່ເປັນສາລາດື່ມຊາ ແລ້ວກໍຈຸດ G ນີ້ເປັນກຸ່ມກະສິກອນບ້ານລຸງຈິງ. ດຽວເຮົາຊິເຂົ້າໄປເບິ່ງນຳກັນວ່າຊິເປັນຈັ່ງໃດເນາະ. ເພິ່ນວ່າໃຊ້ເວລາຍ່າງໄປກໍບໍ່ດົນດອກ. ກ່ອນໜ້ານີ້ນີ້ເຂົາເຈົ້າກໍໃຫ້ເຂົ້າມາເນາະ ແຕ່ວ່າເຂົາເຈົ້າເລີ່ມຊິເກັບປີ້ແລ້ວເດີທຸກຄົນເດີ ແຕ່ຊ່ວງນີ້ເພິ່ນຍັງບໍ່ທັນເກັບປີ້ເທື່ອ. ແຕ່ວ່າຊານີ້ເຮົາກໍບໍ່ຮູ້ວ່າເຂົາເຈົ້າກິນສ່ວນໃດຂອງມັນ ກິນດອກມັນເນາະ ຫຼືວ່າອັນນີ້ມັນແມ່ນໝາກອີ່ຫຍັງ ເຮົາກໍບໍ່ຮູ້ເນາະ. ບໍ່ເຄີຍເຫັນຕົ້ນຊາຈັກເທື່ອ ຫາກໍມາເຈີຄັ້ງແລກໃນຊີວິດນີ້. ໄປເບິ່ງວ່າຈຸດເດັ່ນທີ່ເຂົາເຈົ້າຂຶ້ນໄປແລ້ວໄປຢືນ ໄປຂຶ້ນກົກໄມ້ແລ້ວຖ່າຍຮູບນີ້ ມັນຊິເປັນຈັ່ງໃດເນາະ. ນີ້ ຄັກສຸດແລ້ວນີ້ ເຂົາເຈົ້າກໍຊິເຮັດຄ່ອນຂ້າງວ່າສະດວກສະບາຍເນາະທຸກຄົນເນາະ. ມັນມີຂັ້ນໄດໃຫ້ທຸກຄົນເຂົ້າມາຍ່າງຊົມບັນຍາກາດທິວທັດ ອາກາດໜາວ ປະມານນີ້ແຫຼະເນາະ. ມັນມີຢູ່ນີ້ 2 ໂມງແລ້ວເດ້ນີ້ທຸກຄົນ 2 ໂມງຫວາ? ແມ່ນ 2 ໂມງແລ້ວທີ່ເຮົາຍັງບໍ່ທັນກິນເຂົ້າສວຍເທື່ອ. 2 ໂມງຍັງ 9 ນາທີ. ມາຈຸດນີ້ເຮົາກໍພາກັນຂຶ້ນມາຮອດນີ້ແລ້ວ ຊິເຫັນຈຸດຊົມວິວຢູ່ບໍລິເວນທາງໜ້າຫັ້ນ ແລ້ວກະທັງເຮົາບໍ່ຮູ້ວ່າເປັນຝົນຫຼືເປັນ ໜ້າຈະເປັນເມັດໝອກແລ້ວຕົກລົງມານີ້ ປຽກໆໜ້ອຍໜຶ່ງ. ໄປຕໍ່ໄປ ນີ້ກໍຊິເປັນຕົ້ນຊາເນາະ ຄ່ອນຂ້າງວ່າສົມກັບ 400 ປີອີ່ຫຼີແຫຼະ ເບິ່ງຈາກນີ້ ພືດຕ່າງໆມັນມາເກາະຕົ້ນມັນໝົດລະ ມີທຸກຕົ້ນ. ແຕ່ວ່າຕົ້ນຊານີ້ຮູ້ສຶກວ່າຂະໜາດມັນບໍ່ຄ່ອຍໃຫຍ່ເນາະ. ແມ່ນ ແລ້ວຮູ້ສຶກວ່າໃບ ບໍ່ຮູ້ວ່າເຂົາເກັບແລ້ວບໍ່ ຫຼືວ່າຍັງບໍ່ໄດ້ເກັບໄປ. ແຕ່ວ່າເຮົາຂຶ້ນມານີ້ບໍ່ໄດ້ເສຍເງິນຈັກກີບເລີຍທຸກຄົນ. ເພິ່ນວ່າຊ່ວງນີ້ເປັນຊ່ວງໂຄວິດລະ ນັກທ່ອງທ່ຽວບໍ່ຫຼາຍ. ຂ້ອຍກໍບໍ່ຮູ້ວ່າເຂົາເຈົ້າເກັບແມ່ນຊ່ວງໃດເນາະ ຫຼືວ່າຊ່ວງນີ້ເປັນຊ່ວງທີ່ວ່າບໍ່ແມ່ນລະດູເກັບກ່ຽວ ແຕ່ສາມາດເຂົ້າມາທ່ຽວຊົມໄດ້. ແມ່ນ. ໂອ້ ຂະໜາດຕອນສວຍໆ 1 ໂມງ 2 ໂມງ ເບິ່ງເຈັບບັນຍາກາດ ເພາະວ່າມັນຢູ່ເທິງພູນະທຸກຄົນ. 2 ໂມງປາຍອະນະ ນີ້ ເຮີ້ຍ 2 ໂມງຍັງ 2 ໂມງໃຊ່ຫວາ? 1 ໂມງ 2 ໂມງຍັງ ເອີ 2 ໂມງຍັງ 3 ນາທີ. ປາດໂທ້ ເຮັດຫຍັງນີ້? ຄືວ່ານັ່ງລຽງກັນກິນຄັກແທ້. ຄັກເນາະ. ວັດໄປທາງໃດວັດ? ໄປອີກເນາະ. ອີກໄກບໍ່? ໄກ ໄກໂອ ໄກໂອ. ກິນຂະໜົມ ຕາຄັກເນາະ. ນະ ເຂົາວ່າປັອບເກີ. ຈຸດນີ້ເປັນຈຸດຊົມວິວເນາະ ແຕ່ວ່າຊົມວິວບໍ່ໄດ້ດອກ ໝອກມັນຄຶ້ມ. ດຽວຊິພາທຸກຄົນໄປເບິ່ງວັດນຳກັນເນາະ. ນີ້ເນາະ ດຽວເຮົາຊິພາທຸກຄົນຂຶ້ນໄປວັດເນາະ. ຮູ້ສຶກວ່າເລີ່ມບໍ່ແມ່ນແລ້ວເນາະ. ຮູ້ສຶກຄືເຮັດບ້ານຕົວເອງເລີຍ ເຮັດແບບນີ້. ສາທຸ ໂອ້ຍ ໄປ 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 ສາທຸ. ຊັ້ນຮູ້ສຶກວ່າມັນບໍ່ແມ່ນແລ້ວຄັບ. ມັນບໍ່ແມ່ນວັດເລີຍ. ນັ້ນແລ້ວ ໂອ້ຍ ເດ້ວັດ ວັດບ້ານ ແຕ່ເຮົາຂຶ້ນຜິດທາງຊື່ໆ. ນີ້ເນາະວັດ ແຕ່ວ່າບໍ່ໄດ້ໃຫຍ່ຫຼາຍເນາະ ແຕ່ວ່າເຂົາເຈົ້າກໍໃຫ້ຂຶ້ນມາກາບມາໄຫວ້. ໃຜຊິວ່າຖືສາສະໜາພຸດກະມີແນວນີ້ແຫຼະເນາະ ເພາະວ່າຢູ່ນີ້ມັນກໍບໍ່ໄດ້ອາໄສຢູ່ຫຼາຍແບບ ມັນກໍຢູ່ຫຼາຍຊົນເຜົ່າເນາະ ບໍ່ວ່າຊິມີມົ້ງ ມີຢ້າວ ມີຫຍັງ ມີຄົບເລີຍ. ພູນ້ອຍ ພູນ້ອຍ ຍໍ ຍໍ ໂອ້ ໂອ້ ອັນນີ້ຄ້າຍໆຄືບ້ານຂ້ອຍເລີຍອູ. ແມ່ນຫວາ? ເອີ ເປັນແບບນີ້ແຫຼະ ເປັນປະມານນີ້ແຫຼະ ໂຄງສ້າງທາງໃນ. ເອີ ທາງເໜືອນະ ວັດຈະເປັນປະມານນີ້ເນາະ. ປະມານນີ້ເລີຍ ຂອງໄທລືກໍປະມານນີ້. ວັດກໍບໍ່ໄດ້ໃຫຍ່ຫຼາຍເນາະ ແຕ່ວ່າສຳລັບໃຜທີ່ວ່າຖືສາສະໜານີ້ກະ ຮອດຍາມຮອດບຸນກະ ເຂົາເຈົ້າກໍຂຶ້ນມາ ແຕ່ວ່າຄ່ອນຂ້າງວ່າ ມີພະຢູ່ບໍ່? ຄ່ອນຂ້າງວ່າຮ້າງເດ້. ວັດຮ້າງ ຄ່ອນຂ້າງວ່າຮ້າງອີ່ຫຼີ. ບໍ່ຄ່ອນຂ້າງເລີຍ ຮ້າງ ແມ່ນຄ່ອນຂ້າງເລີຍທຸກຄົນ. ບໍ່ມີພະເລີຍ ທຸກຄົນ. ມີຫຍັງຕົວຍ່ອຍພາມາ. ເບິ່ງແຕ່ທາງຂຶ້ນນີ້ນະ ບໍ່ມີຮອດຮອຍຕີນ ສະແດງວ່າບໍ່ຄ່ອຍມີຄົນຖືພຸດເນາະ. ສະແດງວ່າເຮົານີ້ເຂົ້າການທ່ອງທ່ຽວນີ້ເຊີງແບບວ່າເລິກ. ມີຫຼາຍຢ່າງເດ້ ທາງໜ້າກໍເປັນໂຮງຊາ. ໂຮງຊາ. ນີ້ເນາະທຸກຄົນ ຈຸດນີ້ກໍເປັນຈຸດທີ່ວ່າເປັນໂຮງຊານັ້ນເອງ. ແນ່ ໂອ້ຍ ມີບ່ອນດື່ມຊາຟຣີພ້ອມ ແຕ່ວ່າຊ່ວງນີ້ເປັນຊ່ວງໂຄວິດ ເຂົາເຈົ້າໜ້າຈະບໍ່ເຮັດເທື່ອ. ນີ້ກໍຈະເປັນບ່ອນຕາກແຫ້ງເນາະ ບ່ອນຕາກໃບຊານັ້ນຄືກັນ ອັນນີ້ຄືກັນ ເປັນໂຮງທີ່ວ່າເຂົາເຈົ້າເອົາມາປຸງແຕ່ງ ເອົາມາ ແລ້ວກໍຈຶ່ງສົ່ງອອກໄປຂາຍເນາະ. ແລ້ວບໍລິເວນທາງນີ້ກໍຊິເຫັນເປັນຕົວເມືອງຂອງ ຕົວບ້ານ ເປັນໝູ່ບ້ານຂອງເຂົາເຈົ້າ. ໂອ້ຍ ຢູ່ບໍ່ ຈຸດທາງນັ້ນຊິເປັນໂຮງດື່ມຊາເດ້ຫັ້ນນະ. ຕາມທີ່ເຂົາເຈົ້າໝາຍເປັນອັນແຜນທີ່ການທ່ອງທ່ຽວເນາະ. ນີ້ ຈຸດທາງເທິງຫັ້ນ. ແລ້ວກໍຍ່າງໄປບໍ່ ບ່ອນທາງລຸ່ມນີ້ຊິເປັນໂຮງຮຽນເຂົາເຈົ້ານີ້. ໄປ ຍ່າງໄປ ໄປ ຍ່າງເລາະທາງບ້ານນະ ວ່າມີຂອງກິນ ກິນເຂົ້າສວຍບໍ່? ເອີ ໄປເນາະ ບາງທີມີແນວກິນເຮົາກໍກິນເລີຍ ເຮົາຫິວເຂົ້າແຮງລະ. ເອີ ໄປ ລົງທາງໃດວະ? ລົງທາງ ລົງທາງນີ້. ນີ້ເນາະ ເຮົາກຳລັງຍ່າງໄປ ແຕ່ກໍຮັບຮູ້ເຖິງຊົນນະບົດເນາະ. ສະບາຍດີ ສະບາຍດີ. ເອີ ບໍ່ທັນຮຽນນີ້ກໍຮູ້ບໍ່ໃຈໝົດ. ຮະ? ບໍ່ນັ້ນນີ້ນະ ຮູ້ບໍ່ໃຈ. ອັນໃດເກາະ? ເອີ ຄົນເຕັມທະຫານນີ້ເນາະ. ເອົາ ເອີ ສະບາຍດີປີໃໝ່. ໂດຍ ສະບາຍດີປີໃໝ່. ເອີ ສະບາຍດີປີໃໝ່ ໂອເຄ. ໂອ້ ອາຈານບໍ່ນີ້ ເບິ່ງອາຈານຮູ້ເນາະ ໂທລະສັບເບິ່ງ. ເພິ່ນເວົ້າຫຍັງຂ້ອຍກໍງົງຄືກັນ ຢາກເວົ້າຢາກລົມນຳຢູ່ ແຕ່ເຮົາບໍ່ເຂົ້າໃຈພາສາ. ພາສາເພິ່ນ ໜ້າຈະເປັນຊົນເຜົ່າອະ ແຕ່ເຮົາບໍ່ຮູ້ວ່າຊົນເຜົ່າຫຍັງ ເຮົາບໍ່ຮູ້ວ່າຊົນເຜົ່າຫຍັງ. ເຫັນບໍ່ ອັນເມຍເພິ່ນຕົບບ່າພັບໆຢູ່. ເອີ ເວົ້າຫຼາຍເພິ່ນວ່າ ເຂົ້າໃຈແຕ່ວ່າສະບາຍດີປີໃໝ່. ປາກຄືອອກຄວັນຢູ່ແມ. ກໍອອກແລ້ວເນາະ ກໍເບິ່ງອາກາດດູ. ນີ້ ທາງນັ້ນກໍຊິເປັນແບບພູທີ່ວ່າສວນຊາເພິ່ນແຫຼະ ເຂົາເຈົ້າ ສ່ວນນີ້ສ່ວນຫຼາຍເຂົາເຈົ້າເຮັດສວນຊາທັງໝົດເລີຍ. ແລ້ວທາງໃນກໍຊິເປັນໝູ່ບ້ານລະ ທາງໜ້ານີ້ ບໍລິເວນທາງໜ້ານີ້ຊິເປັນໝູ່ບ້ານ ແລ້ວກໍມີໂຮງຮຽນເດີທຸກຄົນເດີ. ທີ່ວ່າບໍ່ມີເດີ ທາງນີ້ກໍຊິເປັນອີກແບບໜຶ່ງ ຊິເຫັນດ້ານຫຼັງຂອງບ່ອນທີ່ເຮົາຍ່າງມາເນາະ ມັນຊິເປັນຕະລິ່ງລົງ ແລ້ວກໍໃຊ້ການແບບຕໍ່ເສົາຂຶ້ນມາລົງທາງລຸ່ມ ນົກເປັດນົກໄກ່ກໍໃສ່ນັ້ນຄືກັນ. ພໍໄດ້ມີບ່ອນລ້ຽງກໍລ້ຽງ. ນີ້ຊິເປັນ ທາງນີ້ກໍຊິເປັນຕົ້ນຊາເບິດເດີທຸກຄົນເດີນີ້. ມື້ນີ້ ມື້ອັນວັນທີ 1 ເດືອນ 1 ປີ 2022 ຫັ້ນນະ ເຂົາເລີຍມີການກິນລ້ຽງຫັ້ນນະທຸກຄົນ. ສຽງເພງຢູ່ຕາມເຮືອນຫັ້ນນະ ການກິນລ້ຽງຢູ່ເຮືອນ. ຄັນຖ້າແບບເປັນອັນອູ່ຢູ່ບ້ານກໍໜ້າຈະ ແມ່ກໍໜ້າຈະຊື້ຫຍັງມາເຮັດກິນຢູ່ເຮືອນປະມານນີ້ແຫຼະ. ແຕ່ຂ້ອຍຮູ້ສຶກຢາກຈຸ້ມຈີນຂະໜາດດຽວນີ້. ເຈົ້າກໍຢາກບໍ່? ອາກາດຮ້ອນໆແບບນີ້ ເນາະ. ຄວາມຊົນນະບົດນີ້ ມານີ້ນະ ຄຸ້ມຄ່າແນ່ນອນທຸກຄົນ. ຢາກໃຫ້ທຸກຄົນເຂົ້າມາຍ່າງມາຊົມເບິ່ງບັນຍາກາດ ເພາະວ່າຄົນທີ່ວ່າຢູ່ໃນຕົວເມືອງເນາະ ເຂົາເຈົ້າແບບຢູ່ກັບຄວາມວຸ່ນວາຍ ຢູ່ກັບການເຮັດວຽກຫ້ອງການ ອີ່ຫຍັງຕ່າງໆ ແບບຢາກຜ່ອນຄາຍວ່າຊັ້ນຊະ. ຢາກໃຫ້ທຸກຄົນເຂົ້າມາຍ່າງຫຼິ້ນມາຊົມບັນຍາກາດນີ້ ຂ້ອຍຮັບປະກັນເລີຍວ່າທຸກຄົນຊິມີຄວາມສຸກກັບການທີ່ໄດ້ມາເຢືອນໃນຈຸດນີ້. ນີ້ຕົ້ນຊາບູຮານແສງຄຳ ໃຫຍ່ຂະໜາດ. ໂອ້ ເກັບໃບໃຫຍ່ໆຊະເລີຍເນາະ. ນີ້ ໂອ້ ແຊບເດ້. ແຊບບໍ່? ອັນແກ່ນີ້ແຊບເດ້. ອັນແກ່ແຊບ. ເອົາໄປຕົ້ມກິນໃສ່ນ້ຳກິນນີ້ຫວາ? ໂອ້ ເອົາໄປເຮັດອັນແບບ ເອົາໄປເຮັດເປັນຂອງກິນໄດ້ບໍ່? ກິນ ໂອ້ ເອົາແບບເອົາໄປແກງກິນໃສ່ອັນ ບໍ່ກິນ. ບໍ່ກິນອັນນັ້ນບໍ່? ຕົ້ມນ້ຳມື້ຊື່ນບໍ່? ໃສ່ຕົ້ມນ້ຳມື້ຊື່ນບໍ່? ໂອ້ ທີ່ເອົາແຕ່ໃບອ່ອນໆເນາະ. ອ່ອນໆນີ້ຂົມ ໂອ້ ອ່ອນໆຂົມບໍ່? ຄັນວ່າໂຕແກ່ໄຄແດ່ເນາະ. ໃບແກ່ນີ້ແຊບເດ້. ໃບແກ່ນີ້ແຊບແມ່ນບໍ່? ນີ້ເນາະທຸກຄົນເນາະ ຫຼັງຈາກທີ່ເຮົາໄປຂຶ້ນໄປເທິງພຸ້ນແລ້ວ ເຮົາກໍມາໄດ້ທຳເລເນາະ ເປັນຈຸດກາງເຕັນທີ່ດີເລີຍບ່ອນນີ້ ເປັນຄືຄ້າຍແບບຕົ້ນອັນນີ້ ຕົ້ນມະຄາຍຫວາ ຕົ້ນຊາກຸຣະລາວ ມີສອງຕົ້ນຢູ່ລະຫວ່າງກາງ ໃຫ້ເຮົາໄດ້ເຫັນບັນຍາກາດດີໆ ເຢັນໆ ມີໝອກລອຍມາ ແລ້ວກະນີ້ເນາະ ມາເໝາະສຳລັບ ເພາະວ່າມັນຊິມີດິນແຍ່ອອກມາໃຫ້ເຮົາກາງເຕັນໄດ້ເນາະ ແລ້ວກະຊິເອົາລົດນີ້ ກໍຄິດວ່າໜ້າຈະເປັນທຳເລທີ່ດີແລ້ວ. ຫຼັງຈາກຄືນນີ້ທີ່ວ່າພວກເຮົາກິນແລ້ວ ມື້ອື່ນກໍໜ້າຈະກັບແລ້ວເນາະ. ນີ້ເນາະ ຫຼັງຈາກພວກເຮົາກິນບາບີຄິວແລ້ວ ພວກເຮົາກໍໄດ້ພາກັນມາກາງເຕັນ ແລ້ວກະໂຊກດີມີຜ້າຫົ່ມໃຫຍ່ນີ້ມານຳ ຖືວ່າຊຸດນີ້ຄືຊິນອນສະບາຍໂຄດໆເລີຍ. ເນື່ອງຈາກວ່າໜ້າຈະອຸ່ນ ແລ້ວກໍມີແຜ່ນຮອງນອນນີ້ເນາະ. ມີແຕ່ວ່າຊິຂໍຕົວລາໄປກ່ອນ ເຈີກັນມື້ອື່ນເຊົ້າ. ສະບາຍດີຕອນເຊົ້າທຸກຄົນ ຕອນນີ້ກໍເປັນເວລາ 7 ໂມງແລ້ວ. ນອນໂຄດສະບາຍເລີຍມື້ຄືນນີ້ ຜ້າຫົ່ມມັນໃຫຍ່ ແລ້ວກະອຸ່ນໆ ນຸ່ງເຄື່ອງຊະອີກ. ປາດໂທ້ ສຸດຍອດ. ໄປເບິ່ງບັນຍາກາດທາງນອກນຳກັນເປັນຈັ່ງໃດ. ຫວັງວ່າມັນຊິຕາມຄາດໝາຍເນາະ. ເປີດມຸມມອງໃໝ່ ໆ ຄຸນຕ້ອງອອກໄປເປີດມຸມມອງໃໝ່ໆ ຊີວິດມີແຄ່ຄັ້ງດຽວ. ວ້າວ ນີ້ມັນອະໄລ Amazing. ມາ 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 ກິນເຫຼົ້າ ກິນເຫຼົ້າ. ມາ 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 ກິນເຫຼົ້າ ກິນເຫຼົ້າ. ລຸກແລ້ວບໍ່ສ່ຽວ? ກິນເຫຼົ້າ ກິນເຫຼົ້າ. ໄປ ໂອ້ ງາມເນາະທຸກຄົນ ງາມຄືເກົ່າຄືເດີມນັ້ນແຫຼະ. ໝ່ອງໃດທີ່ເຮົາໄປງາມເບິດ ງາມອີ່ຫຼີ. ປ້າ ສຽງນົກສຽງໜູ. ແມ່ນ. ໂຕນີ້ມັນຕົ້ນອັນນັ້ນນະ ມີຕົ້ນໂຕນົກ ຕົ້ນຊາກຸຣະ. ຕົ້ນຫຍັງ? ເດ້ ອັນນີ້ຕົ້ນຊາກຸຣະ. ອໍ ໂອ້ ນົກວ່າ. ເຕັມເລີຍ. ໂອ້ ແມ່ນອີ່ຫຼີ ນົກບັກຫຼາຍໆ. ຕົ້ນຊາກຸຣະນົກເຕັມເລີຍທຸກຄົນ. ຕົ້ນນີ້ມີບໍ່? ບໍ່ມີເນາະ ຕົ້ນນີ້ເນາະ. ໜ້າຈະແມ່ນແຕ່ຕົ້ນນັ້ນ ມີແຕ່ຕົ້ນນັ້ນ. ຄັກໆໆ ກະລຸນາດ້ວຍນະ. ນີ້ເນາະ ອາຫານເຊົ້າເຮົາ ມີໂຈກແຕ່ບໍ່ມີບ່ວງ ເຮົາກໍເລີຍໃສ່ຈອກເອົານີ້ ແລ້ວກໍຫູບເອົາ. ຄວາມສຸກຂອງฉัນຄືການໄດ້ນັ່ງຈິບກາແຟ.